ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະ, ພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຕ່າງແດນເນາະ ທີ່ວ່າໄດ້ເຫັນຄລິບຂອງເຮົາ ກໍຂໍຕ້ອນຮັບພີ່ນ້ອງທຸກໆຄົນເນາະ ເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ແພງກະຊິພາພີ່ນ້ອງເຮົາເນາະ ໄປໃສ່ກັບດັກໜູພີ່ນ້ອງ, ເພາະວ່າໄລຍະທີ່ຜ່ານມາກະບໍ່ທັນໄດ້ໃສ່ຈັກເທື່ອເນາະ, ເພາະວ່າເນື່ອງຈາກເຮົາມີວຽກຫຼາຍອັນຫຼາຍແນວພີ່ນ້ອງເນາະ. ຕອນນີ້ກະພໍມີເວລາວ່າງແດ່ເນາະ, ກະຊິພາພີ່ນ້ອງເຮົາໄປເລາະໃສ່ກັບດັກໜູ, ເພາະວ່າຊ່ວງທີ່ຜ່ານມາເນາະ ເຮົາໄປຫັກເຂົ້າໂພດກະເຫັນວ່າເລີ່ມມີຮອຍບ່ອນໜູຢູ່ອາໄສແລ້ວພີ່ນ້ອງເນາະ. ອັນນີ້ກະຄືກັບດັກທີ່ວ່າເຮົາຈະໄປໃສ່ໃນມື້ນີ້ເນາະພີ່ນ້ອງ, ກະຊິພາພີ່ນ້ອງເຮົາໄປໃສ່. ສ່ວນອັນນີ້ກະຄືເປັນເຂົ້າໂພດເນາະພີ່ນ້ອງ, ເຂົ້າໂພດເຮົາຈະໃສ່ເປັນເຫຍື່ອລໍ້ເນາະ, ເຫຍື່ອລໍ້ໃນການໃສ່ກັບດັກໜູຂອງເຮົາພາຍໃນມື້ນີ້ເນາະພີ່ນ້ອງ. ເອົາເປັນວ່າຕອນນີ້ເນາະ ແພງກະຢູ່ໃນປ່າໃນສວນສາລີເຂົ້າໂພດພີ່ນ້ອງເນາະ, ກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍເນາະ ວ່າຊິມີບ່ອນຈະໃສ່ຫຼາຍບໍ່ ຫຼືວ່າບໍ່ມີເນາະ, ກະລໍຖ້າເບິ່ງນຳກັນເນາະພີ່ນ້ອງ. ອັນນີ້ເນາະພີ່ນ້ອງ ມັນກະຄືເປັນແວກເນາະ ທີ່ວ່າເຮົາຈະໃຊ້ໃນການຂຸດບ່ອນທີ່ວ່າເຮົາຈະໃສ່ກັບດັກເນາະພີ່ນ້ອງ. ສ່ວນກັບຂອງເຮົາກະມີຈຳນວນຢູ່ໃນ 40 ຫຼັງພີ່ນ້ອງເນາະ, ພ້ອມດ້ວຍເຂົ້າໂພດພີ່ນ້ອງ, ສາລີເຂົ້າໂພດກະຈະໃຊ້ເປັນເຫຍື່ອລໍ້ໃນການໃສ່ກັບດັກໜູຂອງເຮົາໃນມື້ນີ້ເນາະພີ່ນ້ອງ. ແລະກະຕອນນີ້ແພງກະຊິພາພີ່ນ້ອງເຮົາໄປເລາະຊອກເບິ່ງບ່ອນຈະໃສ່ເລີຍເນາະພີ່ນ້ອງ, ກະລໍຖ້າເບິ່ງນຳກັນພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ແພງກະໄດ້ມາພໍ້ບ່ອນຈະໃສ່ບ່ອນໜຶ່ງແລ້ວພີ່ນ້ອງເນີ. ບ່ອນນີ້ກະຄືມີບ່ອນມັນຢູ່ເນາະ, ມີຮູໂຕໜູເນາະ ບ່ອນມັນຢູ່, ກະຊິລອງໃສ່ເບິ່ງເນາະ, ກະລໍຖ້າລຸ້ນເບິ່ງມື້ອື່ນວ່າຊິຖືກຫຼືບໍ່ເນາະ. ນີ້ບ່ອນມັນຢູ່ກະປະມານນີ້ພີ່ນ້ອງເນາະ, ກະຊິໃສ່ບ່ອນນີ້ເປັນຫຼັງທຳອິດເລີຍພີ່ນ້ອງ. ເອົາເນາະພີ່ນ້ອງ ມາຮອດບ່ອນນີ້ເນາະ ແພງກະໄດ້ພໍ້ຕົວຕຸ່ນພີ່ນ້ອງເນາະ, ພາສາລາວເອີ້ນວ່າຕົວຕຸ່ນເນາະ, ຕົວຕຸ່ນຕົວອົ່ນຫັ້ນແຫຼະພີ່ນ້ອງ, ຕະກຸນດຽວກັນ ແຕ່ວ່າຕົວຕຸ່ນມັນນ້ອຍເນາະ, ຕົວອົ່ນມັນອາດຊິມີລັກສະນະໃຫຍ່ກວ່າໜ້ອຍໜຶ່ງເນາະ. ບ່ອນນີ້ແພງກະໄດ້ຂຸດບ່ອນຈະໃສ່ກັບດັກພີ່ນ້ອງເນາະ. ສ່ວນເຫຍື່ອລໍ້ທີ່ວ່າເຮົາຈະໃສ່ໃນການໃສ່ກັບດັກຕູນ ເຮົາຈະບໍ່ໄດ້ໃສ່ເຂົ້າໂພດພີ່ນ້ອງ, ເຮົາກະຈະໃສ່ຫົວອັນນີ້ພີ່ນ້ອງເນາະ. ບໍ່ຮູ້ວ່າຊື່ພາສາລາວເຮົາເອີ້ນວ່າຈັ່ງໃດເນາະ, ລັກສະນະໃບ ຫຼືລຳຕົ້ນມັນກະຊິປະມານນີ້ເນາະ. ເຮົາຈະໃສ່ຫົວອັນນີ້ໃສ່ເປັນເຫຍື່ອລໍ້ ເພາະວ່າຕົວຕູນຕົວອົ່ນເນາະ ມັນມັກຈະກິນປະເພດຫົວຮາກໄມ້ຫົວໄມ້ຈັ່ງຊີ້ເນາະພີ່ນ້ອງ. ເອົາເປັນວ່າເຮົາຈະໃສ່ກັນເລີຍເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ໃສ່ເປັນທີ່ຮຽບຮ້ອຍເນາະ, ຫຼັງຈາກທີ່ວ່າເຮົາສຽບຫົວໄມ້ອັນນີ້ແລ້ວເນາະ, ເຮົາກະເອົາເຂົ້າໂພດເນາະມາໂຮຍໃສ່ເນາະ ເພື່ອໃຫ້ມັນມາກິນທັງສອງຢ່າງເລີຍເນາະພີ່ນ້ອງ. ໃຫ້ມັນເຫັນເຫຍື່ອລໍ້ທີ່ວ່າເຮົາລໍ້ ມັນອາດຊິມາກິນແຖວນີ້ເນາະພີ່ນ້ອງ. ເອົາເປັນວ່າຫຼັງຈາກທີ່ວ່າເຮົາໃສ່ກັບດັກຕູນແລ້ວ ເຮົາຈະໃສ່ໄມ້ ແລ້ວກະກ່າຍໄວ້ ແລ້ວກະຊິເອົາໃບໄມ້ມາປົກໄວ້ເນາະພີ່ນ້ອງ. ນີ້ໃບທີ່ວ່າເຮົາຊິປົກຮູບ່ອນເຮົາຂຸດ ກະຊິໃສ່ໄມ້ອັນນີ້ແຫຼະພີ່ນ້ອງເນາະ, ໃສ່ໃບອັນນີ້ປົກໄວ້ ແລ້ວກະຊິໄດ້ໃສ່ດິນຖົມໃຫ້ມັນເປັນຄືເກົ່າຫັ້ນແຫຼະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກະໄດ້ໃສ່ໄມ້ມາກ່າຍໄວ້ບ່ອນແພງຂຸດລຽບຮ້ອຍນະ, ແລ້ວກະຊິເອົາໃບມາປົກພີ່ນ້ອງເນາະ. ເອົາເປັນວ່າແພງກະຊິຂໍອະນຸຍາດປົກອັນນີ້ໃຫ້ມັນລຽບຮ້ອຍກ່ອນເນາະພີ່ນ້ອງ. ເອົາພີ່ນ້ອງເນາະ ຕອນນີ້ແພງກະໄດ້ໃສ່ກັບດັກຂອງແພງກັບພໍດີໝົດເຄິ່ງໜຶ່ງພີ່ນ້ອງເນາະ, ຍັງອີກເຄິ່ງໜຶ່ງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນບ່າວແພງໃສ່ເນາະ ວ່າຊິໝານຫຼືບໍ່ເນາະ ຫຼືວ່າບໍ່ໝານ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງ. ເພາະວ່າຕອນນີ້ເຮົາກະໃສ່ມາຮອດເຄິ່ງໜຶ່ງແລ້ວ, ຍັງເຄິ່ງໜຶ່ງ ເຮົາກະຊິກັບໄປຊອກບ່ອນໃໝ່ເນາະພີ່ນ້ອງ. ບ່ອນນີ້ເນາະພີ່ນ້ອງ ກະຄືເປັນບ່ອນທີ່ວ່າແພງວາງກັບດັກໃສ່ພີ່ນ້ອງເນາະ. ໂຕແດງໆຫັ້ນກະຄືສາລີເຂົ້າໂພດເນາະ ທີ່ເປັນເຫຍື່ອລໍ້ໃນການໃສ່ກັບດັກໜູຂອງແພງໃນມື້ນີ້ເນາະພີ່ນ້ອງ. ເຮົາກະຊິວາງໄວ້ຕາມນີ້ເນາະພີ່ນ້ອງ, ແລ້ວກະມື້ອື່ນກະລໍຖ້າລຸ້ນເບິ່ງນຳກັນວ່າຊິຖືກຫຼືບໍ່ເນາະ, ກະຄອຍເບິ່ງຕິດຕາມໄປນຳກັນເລີຍເນາະພີ່ນ້ອງ. ເອົາພີ່ນ້ອງເນາະ ຕອນນີ້ແພງກະຊິໄດ້ຍ່າງກັບເນາະ, ກັບໄປຫາລົດຂອງບ່າວແພງ ທີ່ວ່າບ່າວແພງໄດ້ຈອດໄວ້ຢູ່ໃນສວນສາລີເຂົ້າໂພດຂອງເຂົາເຈົ້າເນາະພີ່ນ້ອງ, ເພື່ອຊິເອົາລົດເນາະກັບໄປຫາບ່ອນໃໝ່ພີ່ນ້ອງ. ເພາະວ່າກັບດັກທີ່ວ່າແພງໃສ່ໃນມື້ນີ້ກະພໍດີແລ້ວເຄິ່ງໜຶ່ງ ຍັງເຄິ່ງໜຶ່ງເນາະ. ແພງກະຊິພາພີ່ນ້ອງເຮົາກັບໄປຊອກໃສ່ຢູ່ໃນຈຸດໜຶ່ງອີກພີ່ນ້ອງເນາະ. ແຖວນີ້ກະຄັນເຮົາຊິໃສ່ບ່ອນນີ້ໝົດເນາະ ກະຢ້ານມັນຊິບໍ່ຖືກເນາະ, ເຮົາຕ້ອງໃສ່ຫຼາຍຈຸດຫຼາຍທີ່ເນາະ ເພື່ອບ່ອນນີ້ບໍ່ຖືກເນາະ ບ່ອນອື່ນບ່ອນໜ້າເນາະ ມັນກະຊິຖືກຢູ່ເນາະ ກະລໍຖ້າລຸ້ນເບິ່ງນຳກັນ. ເອົາເປັນວ່າຕອນນີ້ແພງກະຊິພາພີ່ນ້ອງເຮົາກັບໄປຊອກໃສ່ບ່ອນໃໝ່ເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄດ້ມາຮອດເປົ້າໝາຍບ່ອນທີ່ວ່າເຮົາໃສ່ແລ້ວເນາະ ເພາະວ່າຕອນນີ້ເຮົາກະມາຮອດຢູ່ໃນແຄມນາພີ່ນ້ອງ ນາກະເປັນນາຢູ່ໃກ້ບ້ານສົມຄວນພີ່ນ້ອງເນາະ ອ້ອມຮອບໄປດ້ວຍຕົ້ນໄມ້ໃບຫຍ້າພີ່ນ້ອງ ກະໜ້າຊິມີໜູຢູ່ເນາະ ເພາະວ່າເປັນແຄມນ້ຳແຄມຫ້ວຍແຖວນີ້ນະ. ລະຕອນນີ້ເຮົາກະປ່ຽນວິທີໃສ່ພີ່ນ້ອງ ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະວ່າວິທີທີ່ເຮົາໃສ່ໃນຕອນນີ້ຊິເປັນວິທີແບບໃດ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ເອົາພີ່ນ້ອງເນາະ ຕອນນີ້ເຮົາກະໄດ້ປ່ຽນວິທີການໃສ່ເນາະພີ່ນ້ອງ ເຮົາກະ ເຫຍື່ອລໍ້ຂອງເຮົາກະໃສ່ເຂົ້າໂພດຄືເກົ່າ ແຕ່ວ່າເຮົາລອງເອົາເຟືອງທີ່ວ່າເຂົາຈູດເນາະ ຂີ້ເຖົ້າຈາກເຟືອງທີ່ວ່າເຂົາຈູດແລ້ວເນາະ ເອົາມາຖົມກັບດັກທີ່ວ່າເຮົາໃສ່ໃນມື້ນີ້ເນາະ ກະລໍຖ້າເບິ່ງວ່າວິທີໃດທີ່ວ່າມັນຊິຖືກ ກະລໍຖ້າເບິ່ງນຳກັນເລີຍເນາະພີ່ນ້ອງ. ເອົາເປັນວ່າຕອນນີ້ແພງກະຂໍອະນຸຍາດນຳພີ່ນຳນ້ອງເຮົາໄປໃສ່ກັບດັກຂອງເຮົາໃຫ້ມັນແລ້ວກ່ອນເນາະພີ່ນ້ອງ ຫຼັງຈາກນັ້ນກະຊິໄດ້ພົບກັນໃໝ່ພີ່ນ້ອງ. ເອົາພີ່ນ້ອງເນາະ ຕອນນີ້ແພງກະໄດ້ໃສ່ກັບດັກກະເປັນທີ່ຮຽບຮ້ອຍແລ້ວເນາະ ກະຖືວ່າສຳເລັດທັງໝົດທັງຈຳນວນຢູ່ໃນ 40 ລາງພີ່ນ້ອງເນາະ ແພງກະໄດ້ວາງໃສ່ເປັນທີ່ຮຽບຮ້ອຍເນາະ ແລ້ວກະຕອນນີ້ຊິໃຫ້ເບິ່ງລາງສຸດທ້າຍເນາະ ບ່ອນທີ່ວ່າໃສ່ຊິເປັນຈັ່ງໃດນະ. ບ່ອນນີ້ເນາະພີ່ນ້ອງ ກະຄືເປັນລາງສຸດທ້າຍທີ່ວ່າເຮົາໃສ່ໃນມື້ນີ້ເນາະ ລໍຖ້າລຸ້ນເບິ່ງວ່າມື້ອື່ນຈະຖືກຫຼືບໍ່ເນາະ ກະລໍຖ້າລຸ້ນລໍຖ້າເບິ່ງນຳກັນເດີພີ່ນ້ອງ ເພາະວ່າມື້ນີ້ແພງກະຕ້ອງຊິໄດ້ກັບບ້ານກັບເຮືອນກ່ອນ ເພາະວ່າຕອນນີ້ເນາະ ຕາເວັນກໍກຳລັງຊິຕົກດິນແລ້ວພີ່ນ້ອງນີ້ ກະເປັນບັນຍາກາດທີ່ວ່າຄ່ອຍຄ່ຳລົງແລງແລ້ວເນາະ ແພງກະຊິໄດ້ກັບບ້ານກັບເຮືອນ ມື້ອື່ນກະຊິໄດ້ມາຢ້ຽມມາຢາມເບິ່ງວ່າຊິຖືກຫຼືບໍ່ເນາະ ກະລໍຖ້າລໍລຸ້ນເບິ່ງໄປນຳກັນເດີພີ່ນ້ອງ. ເອົາພີ່ນ້ອງ ຕອນນີ້ແພງກະຊິໄດ້ກັບບ້ານກັບເຮືອນກ່ອນເນາະພີ່ນ້ອງ ແຕ່ວ່າກ່ອນກັບບ້ານກະຊິຂໍຝາກຊ່ອງອີກຫັ້ນແຫຼະພີ່ນ້ອງ ຄືເກົ່າຄືເດີມເນາະ ຖ້າຜູ້ໃດໄດ້ເຫັນຄລິບຂອງເຮົາກະຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ເພາະວ່າຊ່ອງຂອງເຮົາກະເປັນຊ່ອງທາງທີ່ວ່ານຳສະເໜີວິຖີຊີວິດຈັ່ງຊີ້ຫັ້ນລະພີ່ນ້ອງເນາະ ບໍ່ວ່າຈະເປັນການເຮັດໄຮ່ໄຖນາ ເຮັດຮົ້ວເຮັດສວນຕ່າງໆ ຫຼືວ່າການທຳມາຫາກິນ ໃສ່ກັບດັກນົກກັບດັກໜູຈັ່ງຊີ້ເນາະ ກະຢ່າລືມເຂົ້າໄປເບິ່ງ ແລະກະຢ່າລືມກົດຕິດຕາມກັນແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ເນາະ ແພງກະຕ້ອງຂໍລາໄປກ່ອນ ສະບາຍດີ.